ໃນວັນທີ 7 ມີນາ 2025 ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຄົ້ນຄວ້າ, ປັບປຸງ ແລະ ໂຮມກົດໝາຍວ່າດ້ວຍງົບປະມານແຫ່ງລັດ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ໂດຍມີຄະນະຮັບຜິດຊອບຊີ້ນຳລວມ, ຄະນະຄົ້ນຄວ້າເນື້ອໃນ ແລະ ກອງເລຂາຈາກກະຊວງການເງິນ ແລະ ກະຊວງກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນວ່າ ກອງປະຊຸມປຶກສາຫາລືໃນຄັ້ງນີ້ ກໍແມ່ນເພື່ອເປັນການກະກຽມຄວາມພ້ອມໃນການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຂອງສະພາແຫ່ງຊາດຊຸດທີ 9 ແລະ ແຜນການສ້າງ ແລະ ປັບປຸງກົດໝາຍຂອງກະຊວງການເງິນປະຈຳປີ 2025 ໂດຍອີງຕາມບົດລາຍງານຂອງກະຊວງຍຸຕິທຳ ທີ່ລາຍງານຕໍ່ລັດຖະບານສະບັບເລກທີ 0377/ກຍ ລົງວັນທີ 13 ມັງກອນ 2025 ມີກົດໝາຍທີ່ຈະສ້າງໃໝ່ ແລະ ປັບປຸງແຕ່ປີ 2026 ຫາ 2030 ທັງໝົດ 56 ສະບັບ. ໃນນັ້ນມີກົດໝາຍສ້າງໃໝ່ຈຳນວນ 15 ສະບັບ, ກະຊວງການເງິນມີສອງສະບັບ ແລະ ກົດໝາຍປັບປຸງໃໝ່ 41 ສະບັບ, ກະຊວງການເງິນມີສີ່ສະບັບ. ເຊິ່ງກົດໝາຍວ່າດ້ວຍງົບປະມານແຫ່ງລັດ ກໍແມ່ນນອນໃນແຜນທີ່ຈະປັບປຸງ ເພື່ອໃຫ້ສອດຄ່ອງກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມ. ສະນັ້ນ, ເພື່ອຮັບປະກັນການຄົ້ນຄວ້າປັບປຸງກົດໝາຍໃຫ້ມີປະສິດທິຜົນ, ມີຈຸດສຸມ, ທັງຮັບປະກັນຄວາມສອດຄ່ອງກັບນະໂຍບາຍທິດທາງລວມຂອງລັດຖະບານ ແລະ ກະຊວງການເງິນ, ສະນັ້ນຈຶ່ງໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າໂຮມ ແລະ ປັບປຸງກົດໝາຍ ຕາມຂໍ້ຕົກລົງສະບັບເລກທີ 0502/ກງ ລົງວັນທີ 25 ກຸມພາ 2025 ໂດຍປະກອບມີບັນດາທ່ານທີ່ຕາງໜ້າຈາກກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງພາຍໃນ ແລະ ກະຊວງຍຸຕິທຳ ເພື່ອຄົ້ນຄວ້າໂຮມ ແລະ ປັບປຸງຄືນກົດໝາຍວ່າດ້ວຍງົບປະມານແຫ່ງລັດ ໂດຍໄດ້ລົງເລິກສອງກົດໝາຍດັ່ງນີ້: ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ສະບັບເລກທີ 71/ສພຊ ລົງວັນທີ 16 ທັນວາ 2015 ປະກອບມີທັງໝົດ 10 ພາກ 96 ມາດຕາ ແລະ ສອງ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບເລກທີ 13/ສພຊ ລົງວັນທີ 17 ພະຈິກ 2021 ປະກອບມີ 25 ມາດຕາທີ່ໄດ້ປັບປຸງຜ່ານມາ.